ສະບາຍດີທຸກຄົນເນາະ, ມື້ນີ້ຫຼ້າກໍຈະມາເຮັດຄລິບທີ່ວ່າສອນຕັດສິ້ນ ຫຼືວ່າວັດແທກສິ້ນ, ແຕ່ວ່າຫຼ້າຈະມາເຮັດແບບເນາະ, ສ້າງແບບໃຫ້ເບິ່ງໃນເຈ້ຍແບບນີ້, ເພາະວ່າໂຕທີ່ເຮັດໃນແບບໃນສິ້ນຫັ້ນນະ ໃນແບບສິ້ນເລີຍທີ່ຕັດເລີຍ ແລ້ວຄົນບອກວ່າບໍ່ເຫັນ ແລ້ວກໍມີຄອມເມັນມາວ່າຢາກຈະໃຫ້ແບບມາສ້າງແບບໃນເຈ້ຍ ຫຼ້າກໍເລີຍແຕ້ມເນາະ. ອັນນີ້ເປັນແບບເຈ້ຍສຳຮອງ. ຄລິບນີ້ຈະມາອະທິບາຍ ແລ້ວກໍແຕ້ມວິທີທີ່ເຮົາຈະໄປຕັດໃຫ້ເບິ່ງ. ດຽວເຮົາມາເບິ່ງກັນເລີຍເນາະ. ອັນນີ້ເປັນແບບເຈ້ຍທີ່ວ່າຫຼ້າໄດ້ອັນນັ້ນ ຫຼ້າໄດ້ສຳຮອງວ່າເປັນແບບສິ້ນເນາະ, ຈະເປັນພັບແບບນີ້. ແບບສິ້ນທີ່ເຮົາຍັງບໍ່ໄດ້ຕັດ ເຮົາມາເຮົາກໍຈະໄດ້ແບບນີ້ເນາະ. ເຮົາກໍມາພັບເຂົ້າ ມາພັບເຂົ້າ. ຫຼັງຈາກນັ້ນເຮົາກໍຈະວັດລະດັບຄວາມຍາວແຕ່ຕີນສິ້ນຂຶ້ນໄປຫາທີ່ເຮົາຕ້ອງການເນາະ ວ່າເຮົາຢາກໄດ້ຍາວເທົ່າໃດ ແລ້ວເຮົາກໍຕັດຫົວມັນອອກ. ແຕ່ວ່າອັນນີ້ຈະໝາຍເຖິງຄວາມຍາວສິ້ນທີ່ເຮົາຕ້ອງການເນາະ. ດຽວຫຼ້າຈະມາເວົ້າໃນສ່ວນສຳຄັນຂອງສິ້ນທີ່ແບບບາງຄົນກໍຍັງບໍ່ເຂົ້າໃຈ ເຖິງຈະເຮັດໄປຫຼາຍຄລິບແລ້ວ ກັບວ່າແທກແນວໃດ ແທກເກັດແນວໃດ ອີ່ຫຍັງແບບນີ້ນະ. ດຽວຈະມາຈຳລອງໃຫ້ເບິ່ງ. ອັນນີ້ເປັນຕີນສິ້ນເນາະ, ຕົວນີ້ເປັນຕີນສິ້ນ, ສ່ວນນີ້ເປັນອັນທາງຫົວທີ່ເຮົາຈະມາແຕ້ມເກັດ ແລະ ອັນນີ້ກໍເປັນບ່ອນດູກຕໍ່ທີ່ເຮົາຈະຫຍິບຕໍ່ກັນເນາະ, ດູກຕໍ່ແບບນີ້. ມາເລີ່ມກັນເລີຍ. ອັນນີ້ຫຼ້າຈະແບບກະໆໃຫ້ເບິ່ງ ໃຫ້ຮູ້ຄ່າວໆ ເປັນວິທີ, ຈະບໍ່ໄດ້ວ່າເອົາເຊືອກວັດມາວັດແທກຈິງຈັງ ເພາະມັນເປັນແບບສຳຮອງ. ດຽວເຮົາຈະມາວັດທຳອິດເນາະ, ເຮົາຈະໄດ້ໃນຜືນສິ້ນທີ່ວ່າເຮົາຈະໄດ້ທຳອິດເລີຍກໍຄືຮອບແອວ. ດຽວຫຼ້າໄປຫາເຈ້ຍອີກອັນໜຶ່ງມາຂຽນໃຫ້ເບິ່ງກ່ອນເນາະ. ສົມມຸດວ່າເຮົາໄປວັດແທກມາແລ້ວ, ທຳອິດເຮົາທີ່ເຮົາແທກເນາະ, ເຮົາກໍອາດຈະແທກຄວາມຍາວ, ຄວາມຍາວນີ້ກໍຄືຈາກນີ້ຂຶ້ນມາຫານີ້ເນາະ, ສິ້ນ. ຄວາມຍາວເຮົາມັກຍາວເທົ່າໃດ? ສ່ວນຫຼາຍຄົນຈະມັກນຸ່ງກໍປະມານ 26 ຫາ 27 ນິ້ວ. 26 ຫາ 27 ນິ້ວນະ ຄວາມຍາວເນາະ. ແລ້ວພໍເຮົາມາແທກແລ້ວ ເຮົາກໍຈະມາແທກແອວ. ສົມມຸດວ່າອັນນີ້ເປັນຂະໜາດສົມມຸດເນາະ ທີ່ຫຼ້າສົມມຸດຂຶ້ນມາ. ສົມມຸດວ່າແອວນີ້ 28 ນິ້ວ, ກະໂພກ ກະໂພກນີ້ເອົາປະມານ 34 ເນາະ. ແລ້ວເຮົາກໍຈະມາເບິ່ງວ່າເຮົາຈະນຸ່ງສິ້ນນັ້ນ ເຮົາຈະພັບໄປທາງໃດ, ເປັນພັບໄປແບບວ່າຂວາຫາຊ້າຍ ຫຼືວ່າຊ້າຍຫາຂວາກໍແລ້ວແຕ່ເນາະ. ສົມມຸດວ່າຕົວນີ້ເປັນແບບວ່າຂວາຫາຊ້າຍເນາະ. ອັນນີ້ເຮົາກໍຈະໄດ້ຂະໜາດທີ່ເຮົາວັດແທກມາໄດ້ປະມານນີ້ເນາະ. ແລ້ວທີນີ້ໃນການທີ່ວ່າເຮົາຈະເອົາໄປຕັດໃສ່ສິ້ນ ເຮົາກໍຕ້ອງມາຫານກ່ອນເນາະ. ຫານສີ່ ກະໂພກນີ້ກະຫານສີ່ ຄືທັງສອງອັນນີ້ ເພາະວ່າເຮົາແທກເປັນຮອບເນາະ, ຮອບທັງກະໂພກ ແລ້ວກະຮອບທັງແອວ ເຮົາກໍຕ້ອງມາຫານສີ່ວ່າໄດ້ເທົ່າໃດ. ສົມມຸດວ່າແອວເນາະ ແອວ 28 28 ຫານສີ່ ເຮົາຈະພັບເອົາໃນນີ້ເລີຍກໍໄດ້, ເຮົາກໍພັບເປັນສີ່ສ່ວນ ນີ້ 28 ຫານສີ່ກໍໄດ້ປະມານເຈັດເນາະ. 28 ຫານສີ່ ເຮົາກໍຈະຂຽນໄວ້ວ່າ 7 ນິ້ວ. ສ່ວນນີ້ກະໂພກເນາະ ກະໂພກ 34 ຫານສີ່ນີ້ 34 ຫານສີ່ ກໍຈະໄດ້ຢູ່ປະມານ 8.5 ຖ້າພັບເອົາຕາມເຊືອກວັດເນາະ ເຊືອກວັດທີ່ເຮົາຈະເອົາໄປວັດແທກຫັ້ນນະ ກໍຈະໄດ້ຢູ່ 8.5. ນີ້ ແລ້ວຫຼັກສຳຄັນເນາະ ຫຼັງຈາກເຮົາຫານອອກມາໄດ້ແບບນີ້ແລ້ວນະ ຫຼັກສຳຄັນໃນໄລຍະທີ່ວ່າເຮົາຈະໄປແທກຄວາມຫ່າງຂອງເກັດອີ່ຫຍັງຫັ້ນນະ ແບ່ງຄວາມຫ່າງຂອງເກັດ ເຮົາຕ້ອງເອົາກະໂພກນີ້ເນາະ ກະໂພກສົມມຸດນີ້ 34 ລົບ 28 ແລ້ວມັນຍັງເຫຼືອຈັກນິ້ວ? ໂຕນີ້ຈະນັບໃຫ້ເບິ່ງເລີຍເນາະ ສົມມຸດ 34 ເນາະ 34 ຢູ່ນີ້ ເຮົາກະນັບມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ໃຫ້ເຮົາຂຽນໄວ້ເລີຍວ່າໄລຍະຫ່າງລະຫວ່າງກະໂພກຫາແອວນີ້ຄືຫົກ ໄລຍະຫ່າງເນາະ ໄລຍະຫ່າງຫົກ. ຖ້າວ່າເຮົາໄດ້ແບບນີ້ແລ້ວ ເຮົາຕ້ອງເອົາໄປໄວ້ກ່ອນ ແລ້ວເຮົາຈະມາວັດແທກໃນໂຕຜືນສິ້ນຂອງເຮົາ ລອງເບິ່ງເນາະບາດນີ້ ເຮັດແນວໃດໃຫ້ເຫັນໝົດສອງເນາະ ໃຫ້ເບິ່ງແບບນີ້ ເພື່ອຄວາມເຂົ້າໃຈເນາະ. ອັນນີ້ເຮົາຈະມາເລີ່ມທີ່ວ່າເຮົາວັດແທກອອກຈາກນີ້ຫັ້ນນະ ເປັນເກັດໃຫຍ່ເນາະ ເປັນເກັດຂ້າງ ເກັດຂ້າງທີ່ໃຫຍ່ເລີຍ ນັ້ນກໍຄື 34 ເນາະ 8.5 ນີ້ ນີ້ເຮົາແທກເຂົ້າມາເລີຍ ແທກເຂົ້າມາເຂດສັນພັບທາງຫຼັງນີ້ເນາະ. ທຳອິດສິ້ນເຮົາກໍຈະພັບທົບແບບນີ້ກ່ອນ ແລ້ວເຮົາກໍແທກເຂົ້າມາ ສົມມຸດວ່າຢູ່ປະມານນີ້ ເຮົາກໍຂີດລົງມາເນາະ ຂີດລົງມາເລີຍເກັດຂອງເຮົາ ແລ້ວເຮົາກໍໝາຍໄວ້ ອັນນີ້ເປັນເກັດໃຫຍ່ໆ ນັ້ນໝາຍຄວາມວ່າຈາກນີ້ຫັ້ນນະ ຈາກນີ້ມາຫານີ້ຫັ້ນນະ ຄື 8.5 ນິ້ວຕາມໂຕນີ້. ຫຼັງຈາກນັ້ນເນາະ ຫຼັງຈາກທີ່ເຮົາໄດ້ເກັດທຳອິດແລ້ວ ເກັດໂຕນີ້ ຫຼືເຮົາຈະໝາຍໄວ້ເລີຍກໍໄດ້ ໃຫ້ໝາຍໃຫ້ມັນເຊິ່ງກັນ ຖ້າແບບວ່າຢາກງ່າຍເນາະ ແຕ່ເຮົາຍັງຈະໄປວັດແທກອີກບາດໜຶ່ງ ອາດຈະວ່າງົງໆ. ເຮົາໄດ້ແບບນີ້ແລ້ວ ແລ້ວມາຕໍ່ມາເນາະ ເຮົາກໍຈະມາເບິ່ງ 6 ນິ້ວ ໂຕນີ້ 6 ນິ້ວນີ້ນະ ໃຫ້ເຮົາຮູ້ໄວ້ວ່າເກັດສິ້ນຂອງເຮົານີ້ມັນມີເນາະ ຫົກເກັດຄືກັນ ຫົກເກັດ ຈະມີເກັດຂ້າງໃຫຍ່ສອງ ເກັດຫຼັງອີກສອງເນາະ ແລ້ວເກັດທາງໜ້າອີກສອງ ດຽວຈະແຕ້ມໃຫ້ເບິ່ງ. ແຕ່ວ່າຫົກເກັດນີ້ເຮົາຈະມາແບ່ງ ຖ້າບາງຄົນເວົ້າວ່າແບ່ງ ເຮົາຈະມາແບ່ງຫົກ ໄລຍະຫ່າງຈາກແອວຫາກະໂພກນີ້ນະ ຫົກເກັດນີ້ເນາະ ເຮົາຈະມາແບ່ງໃຫ້ແຕ່ລະເກັດ. ບາງຄົນອາດຈະຄິດງ່າຍໆວ່າກໍແບ່ງໃຫ້ເລີຍວ່າເກັດລະນິ້ວ ແຕ່ມັນບໍ່ແມ່ນແນວນັ້ນເນາະ. ເຮົາກໍຈະມາແບ່ງໃຫ້ເກັດໂຕໃຫຍ່ນີ້ ເກັດໃຫຍ່ເປັນເກັດຫຼັກຂອງເຮົາ ເຮົາຈະແບ່ງໃຫ້ໂຕນີ້ຫຼາຍກວ່າ ອາດຈະແບບ 6 ນິ້ວແມ່ນບໍ່? ນິ້ວໜຶ່ງນີ້ ນິ້ວໜຶ່ງນີ້ ກະໝາຍເຖິງໄລຍະສ່ຳນີ້ເນາະ ແຕ່ວ່າເຮົາຈະແບ່ງໃຫ້ມັນໃຫຍ່ ໃຫ້ມັນໃຫຍ່ກວ່າ ເຮົາຈະແບ່ງໃຫ້ເລີຍເກັດໃຫຍ່ນີ້ ຖ້າເປັນຫຼ້າເນາະ ຖ້າມັນເປັນ 6 ນິ້ວແບບນີ້ນະ ຫຼ້າຈະແບ່ງເລີຍວ່າ 2 ນິ້ວໃຫ້ເກັດໃຫຍ່ນີ້ ເຮົາກໍຈະໝາຍໄວ້ ໝາຍເຖິງວ່າມານີ້ໜຶ່ງ ມານີ້ໜຶ່ງນີ້ ມານີ້ 1 ນິ້ວນີ້ ເປັນ 2 ນິ້ວສຳລັບເກັດໃຫຍ່ ແລ້ວກໍໝາຍຄວາມວ່າເກັດທາງນີ້ເນາະ ທັງສອງອັນນີ້ກໍເອົາໄປແລ້ວ 4 ນິ້ວ ທັງເກັດເບື້ອງນີ້ ແລະ ເບື້ອງທາງຫຼັງເບື້ອງນີ້ ເອົາໄປແລ້ວ 4 ນິ້ວ ແລ້ວທີ່ເຮົາຍັງເຫຼືອກໍເຫຼືອ 2 ນິ້ວ. ແລ້ວຄົນຖາມວ່າໄລຍະຫ່າງແຕ່ລະເກັດແນວໃດ ກໍຄືໃຫ້ແບ່ງເຄິ່ງເນາະ ໃ ໃຫ້ແບ່ງເຄິ່ງຈາກຈຸດນີ້ ຈຸດທີ່ເຮົາໝາຍນີ້ນະ ຈຸດນີ້ມາຫານີ້ ເຮົາກໍທົບເອົາເລີຍເນາະ ແບ່ງເຄິ່ງ ແບ່ງເຄິ່ງໄດ້ເທົ່າໃດ ເຮົາກໍຂີດເກັດນ້ອຍລົງມາ ເກັດນ້ອຍນີ້ເຮົາຈະໃຫ້ມັນຫຼຸດຈາກເກັດໃຫຍ່ຂຶ້ນມາ 1 ນິ້ວ ເຫັນບໍ່? ເກັດໃຫຍ່ຈະລື່ນກວ່າ ສົມມຸດວ່າເກັດໃຫຍ່ 6 ນິ້ວເນາະ ຄວາມຍາວນີ້ນະ ເກັດນ້ອຍໂຕທາງຫຼັງນີ້ກໍຕ້ອງ 5 ນິ້ວ ເຮົາຕ້ອງໃຫ້ມັນຫຼຸດລື່ນນິ້ວໜຶ່ງ ນີ້ ເຮົາກໍຈະໄດ້ເກັດນ້ອຍແລ້ວ. ນັ້ນໝາຍຄວາມວ່າໄລຍະນີ້ໃຫ້ເອົາຈາກນີ້ມານີ້ ແຕ່ລະເກັດກໍຄືກັນ. ນີ້ກໍເປັນອີກເກັດຂ້າງໜຶ່ງເນາະ ເກັດດ້ານໜ້າ ແລ້ວເຮົາກໍຈະປີ້ນອອກມາ. ນີ້ເຫັນບໍ່? ອັນນີ້ເປັນເກັດໃຫຍ່. ຖ້າເຮົາບໍ່ໝັ້ນໃຈ ເຮົາກໍອາດຈະວັດແທກໄດ້ອີກ ຈາກນີ້ມາຫານີ້ເປັນກະໂພກຫານສອງ ເວລາເຮົາຜືນອອກມາແລ້ວນະ. ອັນນີ້ກໍເປັນເກັດນ້ອຍ. ເຫັນບໍ່? ເຮົາກໍຈະໄດ້ໄລຍະເກັດເປັນແບບນີ້ເນາະ ເຫັນເປັນຫົກເກັດ. ນີ້ເຮົາກໍຈະແບ່ງແລ້ວວ່າເກັດໃຫຍ່ສອງເນາະ ອັນນີ້ກໍຄືກັນ. ນັ້ນໝາຍຄວາມວ່າໄລຍະຫ່າງຕົວນີ້ເນາະ ເຮົາແບ່ງໃຫ້ແລ້ວ ສອງ ສອງ ອັນນີ້ກໍເປັນສີ່ ເຫຼືອສີ່ເກັດ ສີ່ເກັດ ເຮົາຈະໄດ້ເກັດໜຶ່ງປະມານ 0.5 ນິ້ວ. ນີ້ເຫັນບໍ່? ແລ້ວທີນີ້ກໍຈະແຕ້ມໃຫ້ເບິ່ງ ນີ້ ອັນນີ້ເປັນເວລາທີ່ເຮົາໃຊ້ໄມ້ບັນທັດໂຄ້ງຂີດແລ້ວເນາະ ຂີດເພື່ອຫຍິບ. ເຮົາກໍຂີດລົງມາຕາມຮອຍທີ່ເຮົາແບ່ງເກັດນີ້ແຫຼະ. ເວລາຫຍິບ ເຮົາກໍຫຍິບໄປຕາມເສັ້ນຕົວນີ້ ເສັ້ນທີ່ເຮົາຂີດໃໝ່ນີ້ນະ. ເຮົາກໍຈະໄດ້ເປັນຫົກເກັດແບບນີ້. ພໍຈະເຂົ້າໃຈກັນຢູ່ບໍ່? ຫຼັງຈາກເຮົາໄດ້ແບບນີ້ແລ້ວເນາະ ເຮົາກໍຈະເອົາໄປຫຍິບ ຫຍິບແຕ່ລະເກັດນີ້. ຫຍິບຮຽບຮ້ອຍແລ້ວເນາະ ດຽວເຮົາມາເບິ່ງຂັ້ນຕອນຕໍ່ໄປ. ໃສ່ກາວ ສົມມຸດວ່າ ອັນນີ້ສົມມຸດວ່າເຮົາຫຍິບທາງຂ້າງມັນແລ້ວເນາະ. ຕ້ອງປະໃຫ້ມັນແຫ້ງຈັກໜ້ອຍເນາະ. ສົມມຸດວ່າເປັນສິ້ນທີ່ເຮົາຫຍິບແລ້ວ ເຮົາຫຍິບທັງເກັດແລ້ວກໍຫຍິບທັງຜືນແລ້ວເນາະ. ດຽວເຮົາຈະມາພັບ ສົມມຸດອັນນີ້ເປັນວ່າພັບນຸ່ງຈາກຂວາຫາຊ້າຍເນາະ. ນີ້ ເວລາພັບມັນກໍຈະຢູ່ໃນໄລຍະນີ້ ເຮົາກໍຈະພັບເອົາທີ່ວ່າເກັດເລີຍເນາະ ເກັດຂ້າງ ເຫັນບໍ່? ແລ້ວເກັດນີ້ມັນຈະມາຢູ່ທາງໜ້າ. ເປັນເກັດຂ້າງໃຫຍ່ທີ່ເຮົາຈະພັບເປັນຖານໃນການໂຄ້ງຫົວສິ້ນ. ນີ້ ສົມມຸດວ່າທັດແລ້ວ ດູກມັນກໍຈະມາຢູ່ໃນປະມານນີ້. ແລ້ວກໍພັບກັບມາທາງນີ້ຄືກັນ ເວລາທີ່ເຮົາຈະໄປໂຄ້ງ ເຮົາກໍຕ້ອງພັບໃຫ້ມັນເຊິ່ງກັບ ນີ້ ເກັດຂ້າງ. ແຕ່ໃນເຈຍນີ້ມັນອາດຈະເກີນມາ ແຕ່ສົມມຸດ ເວລາທີ່ເປັນສິ້ນແທ້ ມັນກໍອາດຈະຢູ່ປະມານນີ້ເນາະ ທີ່ເຮົາວ່າແທກແລ້ວຫັ້ນນະ ນີ້ ເຫັນບໍ່? ເຮົາກໍຈະໄດ້ສິ້ນໃນລັກສະນະແບບນີ້. ແລ້ວເວລາໂຄ້ງຫົວ ອັນນີ້ເວລາໂຄ້ງຫົວ ເຮົາກໍຈະແທກຫຍັບຈາກຫົວລົງມາ ແລ້ວແຕ່ເນາະ. ຖ້າຄົນທີ່ວ່າຕຸ້ຍມີໜ້າທ້ອງ ເຮົາຈະເອົາແຕ່ຫົວນີ້ນະ ນີ້ ເຫັນບໍ່? ມັນອາດຈະຢາກເຫຼື້ອມໆ ແຕ່ຫົວນີ້ຫຍັບລົງມານີ້ ປະມານ 3 ຖ້າຄົນແບບວ່າຄົນຕຸ້ຍເນາະ ມີໜ້າທ້ອງກໍເອົາ 3.5 ຖ້າຄົນແບບທຳມະດາ ຄົນຈ່ອຍອີ່ຫຍັງກໍເອົາ 3 ນິ້ວ ທີ່ວ່າເຮົາແທກຈາກຫົວນີ້ວັດລົງມາ. ອັນນີ້ສົມມຸດວ່າ 3 ນິ້ວເນາະ. ແລ້ວເຮົາກໍຈະມີໄມ້ບັນທັດໂຄ້ງ ແຕ່ວ່າອັນນີ້ມັນບໍ່ມີທີ່ວ່າຈະມາໂຄ້ງກັບເຈຍເນາະ ກະຈະຂີດໂຄ້ງໃຫ້ເບິ່ງເລີຍ. ເຮົາກໍຈະໂຄ້ງ ນີ້ ຕາມໄມ້ບັນທັດໂຄ້ງ ເຮົາຈະໂຄ້ງໄດ້ງ່າຍ ເພາະວ່າມັນຈະມີແບບວ່າໂຄ້ງຫັ້ນນະ. ແລ້ວເຮົາກໍຈະປີ້ນກັບມາທາງນີ້ ແລ້ວກໍພື້ນສິ້ນອອກເນາະ ພື້ນສິ້ນອອກໃຫ້ໂຄ້ງ. ເວລາໂຄ້ງໃຫ້ໂຄ້ງຈາກເກັດໂຕທາງຂ້າງເບື້ອງນີ້ມາເລີຍ. ຂຽນໄປກໍລືມ ເລາະເທາະໄປຕິກເນາະ ໂຄ້ງໄປຕາມໄມ້ບັນທັດໂຄ້ງເຮົາເນາະ. ຢ່າລືມວ່າບ່ອນນີ້ຖ້າເຮົາໂຄ້ງລົງຫຼາຍເກີນໄປ ມັນອາດຈະເຮັດໃຫ້ຫົວມັນຢ່ອນເນາະ. ທາງທີ່ດີກໍໂຄ້ງໄປຕາມໄມ້ບັນທັດຈະດີທີ່ສຸດ. ສ່ວນທາງຫຼັງ ທາງຫຼັງນີ້ ນີ້ເນາະ ຈາກຈຸດນີ້ ຈຸດເກັດໃຫຍ່ ເກັດໃຫຍ່ກັບເກັດໃຫຍ່ ຢ່າລືມ ແຕ່ວ່າເກັດໃຫຍ່ໂຕນີ້ພັບໄວ້ນີ້ນະ ເຮົາຈະຫຍັບລົງມາເອົາທາງນີ້ເລີຍ ຫຍັບລົງມານີ້ 1 ນິ້ວນີ້ ເຮົາກໍໂຄ້ງ ນີ້ ມັນກໍຈະໄດ້ໃນລັກສະນະແບບນີ້ແລ້ວ. ດຽວຈະມາຕັດລອງເບິ່ງ. ຫຼັງຈາກນັ້ນເຮົາກໍຈະໄປຕັດຫຍິບ. ແຕ່ເວລາທີ່ເຮົາຕັດ ເຮົາອາດຈະຈົ່ງເຜື່ອໄວ້ປະມານ 1 ເຊັນ ເພື່ອວ່າທີ່ເຮົາຫຍິບ ເຮົາຈະບໍ່ຕັດໄປເລີຍ ຖ້າຕັດໃນສິ້ນແທ້ເນາະ. ແຕ່ໂຕນີ້ຕັດໃຫ້ເບິ່ງ ກໍຈະຕັດໄປຕາມຮອຍທີ່ຂຽນ. ແຕ່ຖ້າເປັນຕັດໃນຜ້າສິ້ນແທ້ໆ ຢ່າລືມວ່າຕ້ອງຈົ່ງໄວ້ 1 ເຊັນ ບໍ່ໃຫ້ຕັດໄປຕາມຮອຍຂີດ. ເຮົາກໍຈະຕັດຫົວສິ້ນອອກໄປແບບນີ້ເລີຍ. ທາງໜ້າອອກແລ້ວເນາະ ສ່ວນທາງຫຼັງ ເຫັນບໍ່? ພໍພັບກັບມາ ຖ້າວ່າເປັນສິ້ນແທ້ນີ້ ມັນຈະດຶງຂຶ້ນໄດ້ເນາະ. ນະ ພໍເຮົາຕັດແລ້ວມັນຈະດຶງຂຶ້ນໄດ້. ແຕ່ວ່າຖ້າເປັນສິ້ນ ມັນຈະແບບວ່າຫຍັບຂຶ້ນໄປອີກ ຕີນມັນກໍຈະຫຍັບຂຶ້ນ. ແຕ່ອັນນີ້ເປັນເຈຍເນາະ ເປັນເຈຍມາກກວ່ານັ້ນ. ແຕ່ນີ້ແຫຼະ ມັນກໍຈະປະມານນີ້ ແລ້ວເຮົາກໍເອົາໄປຫຍິບຫົວ. ນີ້ ສ່ຳນີ້ເຮົາກໍໄປຫຍິບຫົວ ໄປຫຍິບຕີນ ໄປຫຍິບອີ່ຫຍັງທຸກຢ່າງ ກໍຖືວ່າແລ້ວແລ້ວເນາະ. ອັນນີ້ກໍມາສ້າງແບບໃຫ້ເບິ່ງໃນເຈຍ ຫວັງວ່າທຸກຄົນຈະເຂົ້າໃຈ, ຖ້າຍັງບໍ່ເຂົ້າໃຈ ຫຼ້າກໍບໍ່ຮູ້ວ່າຈະອະທິບາຍແນວໃດແລ້ວເນາະ. ອັນນີ້ກໍຖືວ່າອະທິບາຍລະອຽດພໍສົມຄວນແລ້ວຫັ້ນນະ ສຳລັບການຫຍິບສິ້ນເນາະ. ເອົາໄວ້ພົບກັນໃໝ່ຄລິບຕໍ່ໄປ. ມື້ນີ້ກໍໄປກ່ອນ. ບາຍບາຍ.